ບ້ານທົ່ງນາມີ ຂາຍຜ້າ ແວະຊື້ຜ້າຊື້ເສັມ. ມາຮອດ ປຕທ ທ່າແຂກແລ້ວທຸກຄົນເນາະ. ສະບາຍດີ ສະບາຍດີ FC ໝົດທຸກຄົນທຸກທ່ານເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບັງແຊນແນວຄືເກົ່ານະທຸກຄົນ. ມື້ນີ້ພໍ່ແມ່ພີ່ນ້ອງເຮົາຊິໄດ້ເດີນທາງກັບເມືອບ້ານແລ້ວເນາະ. ກໍເບິ່ງນຳກັນພາບບັນຍາກາດໃນໄລຍະການເດີນທາງຂອງເຮົາເນາະ ວ່າຊິຮອດໃສແດ່ ເຮົາກໍຊິເວົ້າສູ່ຟັງເນາະ ເພາະວ່າຂັບລົດໄມ່ໄດ້ມີໂອກາດໄດ້ຖ່າຍແນ່ນອນເນາະ. ແລ້ວກໍຮອດບ້ານເຮົາຊິຈັກໂມງ ຕອນນີ້ແມ່ນ 7 ໂມງ 14 ນາທີ ຍັງບໍ່ທັນໄດ້ອອກເນາະ. ຕອນນີ້ແມ່ນເຮົາອອກມາແຕ່ກິນເຂົ້າແລ້ວທຸກຄົນເນາະ. ເຮົາກະກິນເຂົ້າແລ້ວ ແລ້ວກະກຳລັງຊິໄດ້ເດີນທາງເມືອເນາະ. ເພິ່ນມາເວເພິ່ນຢູ່ນະ ຫຼັງຈາກເພິ່ນແລ້ວເວເພິ່ນນີ້ກະຊິໄດ້ພາກັນອອກເມືອພຸ້ນແຫຼະ ສະຫວັນນະເຂດເນາະທຸກຄົນເນາະ. ຕອນນີ້ແມ່ນເຮົາເລີ່ມອອກເດີນທາງແລ້ວ ອອກມາຮອດເຂດນອກແລ້ວເນາະທຸກຄົນ ກະທາງເມືອບ້ານເຮົາຫັ້ນແຫຼະເນາະ. ກະສະພາບເສັ້ນທາງນີ້ແມ່ນທາງດີຢູ່ໃດ໋ ທາງນີ້ເນາະ. ກະເດີນທາງມາຮອດພະບາດໂພນຊັນ ວັດພະບາດໂພນຊັນນັ້ນເດ້ທຸກຄົນ. FC ພີ່ໆນ້ອງໆເຮົາຄົງຈະຮູ້ເນາະ ແລ້ວກະເຄີຍມາ ແຕ່ວ່າທິດຫວ່າງຍັງບໍ່ທັນໄດ້ເຄີຍເຮົາເນາະ. ກະສາທຸ ເປັນບຸນເປັນກຸສົນ ມື້ນີ້ເດີນທາງດ້ວຍຄວາມຕະຫຼອດປອດໄພ ເຮີບ ມີພົບອັນຜ່ານມານອັນຮ້າຍ. ມາຮອດໄລຍະທາງເຮົາກະໄດ້ເຫັນວິວບັນຍາກາດເນາະ ໃນລະຫວ່າງທາງຫັ້ນແຫຼະ ຊົມພາບບັນຍາກາດໄປນຳກັນນະທຸກຄົນ. ອັນນີ້ເຮົາກະຄືພໍ່ແມ່ຄູບາອາຈານເພິ່ນຖ່າຍເຮີເນາະ ກະຂອບບຸນຂອບຄຸນຫຼາຍໆ. ບັນຍາກາດພຸ້ນເປັນເຫງົ້າພູເນາະ ເຮົາແນມເຫັນ ແລ້ວກະສະພາບເສັ້ນທາງແມ່ນເພິ່ນກຳລັງອັນນັ້ນຢູ່ເດີ ທາງນີ້ເນາະ. ຊິຮອດປະສັນແລ້ວທຸກຄົນເນາະ ເປັນໂຄສະພານທາງຂ້າງໜ້າຂອງເຮົາ. ເຮົາກໍຈະຜ່ານປ້າຍໂຕນີ້ໄປເນາະ ກໍຈະຮອດປະສັນນະທຸກຄົນ. ຫຼັງຈາກຜ່ານມາແລ້ວ ເຮົາກໍໄດ້ມາແວະກິນເຂົ້າຢູ່ບ່ອນນີ້ເນາະ ເປັນຮ້ານກິນເຝີ ແລະ ຮ້ານອາຫານ ເວົ້າງ່າຍໆກໍໄດ້. ເຮົາກໍເລີຍວ່າມາສັ່ງກິນອາຫານຢູ່ບ່ອນນີ້ເນາະ ເພາະວ່າມີຄິດຈະກິນເຂົ້າກິນນ້ຳເບິດເລີຍເນາະ ກໍເລີຍວ່າເຫັນໂຕນີ້ເປັນຕາແຊບ ໝູກອບວ່າຊັ້ນເນາະ. ກໍເລີຍສັ່ງມາຈານໜຶ່ງນະທຸກຄົນ. ອັນນີ້ຄືເປັນລົດເມ ລົດປະຈຳທາງ ຫຼືວ່າລົດສາຍທາງທີ່ຂີ່ໄປປູ້ນແຫຼະ ເພິ່ນເອີ້ນວ່າແນວໃດ ເມືອງນອງວ່າຊັ້ນເນາະ. ຂີ່ໄປເມືອງນອງ ແລ້ວກໍມາຮອດນີ້ກໍຊິຮອດປາກກະດິງແລ້ວທຸກຄົນເນາະ. ກະນີ້ເຫັນບໍ່ ພູທາງໜ້າເຮົາເນາະ ງາມຫຼາຍທຸກຄົນເນາະ. ອັນນີ້ເປັນການທ່ອງທ່ຽວອີກຢ່າງໜຶ່ງນະທຸກຄົນ ກໍເລີຍວ່າຖ່າຍພາບບັນຍາກາດໃຫ້ພີ່ໃຫ້ນ້ອງເຮົາໄດ້ເຫັນໄດ້ຊົມນຳກັນເນາະ. ສະພາບເສັ້ນທາງນີ້ເພິ່ນ ທາງຂຶ້ນວຽງຫັ້ນເນາະ ອັນແຖວປາກກະດິງ ແຖວອັນນີ້ຫາ ເພິ່ນກຳລັງເຮັດທາງຢູ່ຕອນນີ້ເນາະ ກໍເປັນທາງດຳຫັ້ນແຫຼະ ເອີ້ນວ່າທາງຢາງມະຕອຍຫັ້ນນະທຸກຄົນ. ເຮົາເດີນທາງມາຮອດນີ້ ເພິ່ນກໍເລີ່ມເຮັດທາງຫັ້ນນະທຸກຄົນເນາະ. ເຮົາກໍຈະເຫັນກຳມະກອນ ຫຼືວ່າອັນຜູ້ເຮັດທາງຫັ້ນນະເນາະ ພະນັກງານເພິ່ນເນາະ. ກໍນີ້ແຫຼະ ຢູ່ອັນນີ້ແມ່ນແຄມຂອງປາກກະດິງເລີຍໄດ໋ທຸກຄົນເນາະ ບ່ອນທີ່ເຂົາມີຊານ ມີຜູ້ເລີໄວ້ແຕ່ກີ້ຫັ້ນເດ້ນີ້. ຂ້າງເບື້ອງຊ້າຍ ເຮົາມາແຕ່ວຽງຈັນເນາະ ເຮົາຖ່າຍເອົາພາບບັນຍາກາດ ຂ້າງເບື້ອງຊ້າຍກໍຈະເປັນນ້ຳຫັ້ນແຫຼະເນາະ ແມ່ນ້ຳປາກກະດິງຫັ້ນແຫຼະທຸກຄົນ. ນີ້ເຫັນບໍ່ ແມ່ນ້ຳປາກກະດິງ ແລ້ວກະມີສາຍພູອ້ອມໄປເນາະ. ໂອ້ຍ ວິວງາມແຮງທຸກຄົນເນາະ ແລ້ວກະມີສາຍໄຟຟ້າເນາະ ຄົນກໍຈະໄປຕາມນີ້ເລີຍເນາະ ເພິ່ນຈະເຮັດແນວນີ້ເລີຍເນາະ. ທາງຂ້າງເບື້ອງອັນຂວານີ້ຈະມີພູເນາະ ທາງໜ້ານັ້ນກໍຈະມີພູທຸກຄົນ. ໂອ້ຍ ບັນຍາກາດນີ້ຄັກຫຼາຍເນາະ ຖ້າເປັນໄປໄດ້ນີ້ຢາກຂີ່ລົດຈັກນີ້ຂຶ້ນໄປຮອດພຸ້ນເລີຍທຸກຄົນ ແຕ່ວ່າເສຍດາຍລົດຈັກເຮົາມັນມີເອີມໜ້ອຍເນາະ. ບ້ານທົ່ງນາມີຂາຍຜ້າ ແວະຊື້ຜ້າຊື້ເສັມເນາະ ເຕັມຢູ່ນີ້ທຸກຄົນ ມີແຕ່ຜ້າຈັກເສັມແຫຼະ ເຕັມຢູ່ແຖວນີ້. ອັນນີ້ແມ່ນຢູ່ທາງແບ່ງຫຼັກ 20 ທຸກຄົນ ແວະມາເຮົາຫ້ອງນ້ຳເນາະ ແລ້ວກະກັບເມືອອີກ ຍັງຫຼາຍກິໂລແມັດຢູ່ ຍັງປະມານ 100 ປາຍພຸ້ນແຫຼະທຸກຄົນ ຊິຮອດບ້ານເນາະ. ອັນນີ້ເຮົາກະເຫັນເຂື່ອນຫີນບູນແລ້ວທຸກຄົນເນາະ ຢູ່ທາງໜ້າເຮົານີ້ເດ້. ເຮົາມາແຕ່ວຽງຈັນ ເຮົາກະຊິເຫັນຂາວໆໃຫຍ່ໆເລີຍແຫຼະເນາະ. ສະພາບເສັ້ນທາງນີ້ດີແຮງທຸກຄົນ ແຕ່ມັນເປັນບາງບ່ອນເນາະ ແລ້ວກະຄືຊິຮອດປາກຊັນບໍ ປະມານນີ້ແຫຼະເນາະ. ກະຊິມີທາງອັນນັ້ນແດ່ນະທຸກຄົນ ບ່ອນເພິ່ນເຮັດທາງເມີເດ້ນີ້. ແຖວນີ້ກະເພິ່ນເຮັດຄືກັນເນາະ ແຕ່ເພິ່ນເຮັດເປັນໄລຍະໄລຍະໄປເນາະ ເປັນຊ່ວງເປັນຊ່ວງໄປ ແຕ່ກະແລ່ນລົດໄດ້ເນາະ ຖ້າວ່າເຮົາແລ່ນມີໄຫວປານເລີນະທຸກຄົນເນາະ. ຕອນນີ້ແມ່ນມາຮອດ ປຕທ ທ່າແຂກແລ້ວທຸກຄົນເນາະ ຊິເຂົ້າສູ່ເມືອງທ່າແຂກແລ້ວເດ້. ແມ່ນກາຍອອກມາແລ້ວເນາະ ກາຍອອກມາທາງຂ້າງນອກພີ້ແຫຼະ. ຕອນນີ້ແມ່ນແດດແຮງຫຼາຍເນາະ 3 ໂມງແລ້ວທຸກຄົນ ອອກມາກາຍທ່າແຂກແລ້ວຕອນນີ້ ປຕທ ເນາະ. ໄປ ເດີນທາງຕໍ່ທຸກຄົນ ມາຮອດແຖວບ້ານດົງໝາກແງວຫັ້ນເດ້ທຸກຄົນເນາະ. ແຖວນີ້ຈະເປັນດົງໝາກແງວເນາະ ແລ້ວກະຜ່ານໝູ່ບ້ານເພິ່ນໄປເນາະ ແລ້ວກະຈະມີຝົນມີອັນນີ້ນະທຸກຄົນເນາະ. ອັນນີ້ແມ່ນແມ່ນ້ຳເພິ່ນເລີຍແຫຼະ ອັນນ່າ ເຊບັ້ງໄຟຫັ້ນນະທຸກຄົນ ເຊບັ້ງໄຟແມ່ນແຫຼະເນາະ. ເຊບັ້ງເຮງແມ່ນຢູ່ລຸ່ມພຸ້ນ ອັນນີ້ເຊບັ້ງໄຟເນາະ. ກະແດດກຳລັງແຮງໆຢູ່ຕອນນີ້ເນາະ. ຕອນນີ້ແມ່ນຄືຊິຮອດ 3 ໂມງແລ້ວທຸກຄົນເນາະ ກະແດດແຮງຫຼາຍເນາະ. ເຮົາກະໄດ້ຖ່າຍພາບບັນຍາກາດໃຫ້ພີ່ໆເຮົາໄດ້ເບິ່ງໄດ້ຊົມນຳກັນເນາະ. ທາງນີ້ຝົນຕົກເນາະ ຮອດແຖວບ້ານ ຄືຊິຮອດນາຊາຍນະທຸກຄົນເນາະ ຄືຊິຮອດນາຊາຍແລ້ວ ກະເລີ່ມມີຝົນມີອັນນີ້ແຫຼະ ຝົນຕົກແລ້ວນະທຸກຄົນ. ນີ້ ອັນນີ້ແມ່ນຢູ່ເຊໂນເນາະ ກາຍນາຊາຍມາແລ້ວ ຮອດເຊໂນກະຝົນຕົກນ້ຳຂັງໝົດເລີຍເນາະ ແຖວອັນວົງວຽນເຍີນັ້ນນະທຸກຄົນ ເຫັນບໍ່? ໂຕ ວ່າຝົນຕົກແຮງອີ່ຫຼີ ຢູ່ບ້ານຄືຊິມີຝົນເນາະ. ເຮົາໄປເບິ່ງນຳກັນເນາະ ແຖວນີ້ຝົນຕົກ ຫາກະເຊົານະ ເບິ່ງໃນດິນຍັງເປະຢູ່ເນາະ. ອັນນີ້ແມ່ນຢູ່ໃນເຊໂນເນາະທຸກຄົນ ເຮົາກະຈະຜ່ານມາຮອດຫຼັກ 3 ພີ້ແຫຼະເນາະ ຮອດຫຼັກ 35 ທຸກຄົນ ກະຊິເຫັນລົດດຸດແດ່ເນາະ ເຂົາໄປຊື້ລົດດຸດເມີ ແລ້ວກະ ເອົ້າ ຜ່ານເມີຮອດແກ້ງເກາະພີ້ແຫຼະທຸກຄົນ. ອັນນີ້ຮອດສາມແຍກແກ້ງເກາະ ໄປສົ່ງອາຈານແກ້ວເນາະ ເຮົາກະຈະໄດ້ເດີນທາງກັບເມືອແລ້ວ ຕອນນີ້ກະໄດ້ເນາະ ມາຮອດໂຄແລ້ວເນາະ. ກະກາງຄ່ຳ ກາງຄ່ຳແລ້ວກະມີສັດມີຜູ້ໃດແດ່ໄດ໋ທຸກຄົນເນາະ ກະລະມັດລະວັງແດ່ເນາະ. ເພາະວ່າພວກງົວພວກແບ້ອັນນີ້ກະຫຼາຍເດ້ ມັນເລີ່ມອອກມາເນາະ ຮອດກົກຕານເຫຼນທຸກຄົນ. ຄລິບໜ້າພໍ້ກັນເມີ ຄລິບນີ້ກະຊິໄດ້ຈົບໄວ້ພຽງສ່ຳນີ້ເນາະ. ກົກຕານເຫຼນ ບ້ານແກ້ງເກາະ ເມືອງຈຳພອນ ແຂວງສະຫວັນນະເຂດ. ຂອບໃຈທີ່ຮັບຊົມເບິ່ງເດີ. ຕອນນີ້ເຮົາກະໄດ້ມາຮອດເຮືອນຮອດຊານແລ້ວເນາະທຸກຄົນ ກະມາຕັ້ງແຕ່ວຽງຈັນພຸ້ນແຫຼະເນາະ ກະ ປາຕິໂທ ເມື່ອຍແຮງເນາະ ກະເລີຍບໍ່ໄດ້ປິດຄລິບຊ້ຳນະທຸກຄົນ. ກະມາຮອດແລ້ວເນາະ ໃຊ້ເວລາກະມາຮອດພີ້ພໍດີ 3 ໂມງນະທຸກຄົນເນາະ 3 ໂມງ ແຕ່ກະຍັງແດດຢູ່ເນາະ. 3 ໂມງແລງນະທຸກຄົນ ອອກແຕ່ພຸ້ນກະປະມານ 10 ໂມງນີ້ແຫຼະເນາະ ໄດ້ອອກ ແລ້ວກະມາຮອດພີ້ກະ 3 ໂມງແລງເນາະ ກະຖືວ່າໄວສົມຄວນນະທຸກຄົນເນາະ. ກະບາງບ່ອນກະໄດ້ຖ່າຍຄລິບວິດີໂອ ໄດ້ເຫັນໄດ້ຊົມນຳກັນເນາະ. ກະແລະຂອບບຸນຂອບຄຸນຫຼາຍໆທີ່ຮັບຊົມເບິ່ງວິດີໂອນີ້. ຄລິບໜ້າພໍ້ກັນເມີ ຄລິບນີ້ກະສະບາຍດີ ບາຍບາຍ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.